ມາເລີ່ມຕົ້ນໜຸ່ມຄົນນີ້ເລີຍ ສາວນ້ອຍສາວໃຫຍ່ໄດ້ຍິນຂ່າວແລ້ວຄົງແບບວ່າໃຈສະຫຼາຍໄປໜ້ອຍໜຶ່ງ. ມີກະແສແວ່ວໆອອກມາແລ້ວວ່າກຽມໂບກມືບາຍບາຍ ອຳລາວົງການວ່າ ໂອ້ຍ ເວົ້າແທ້ວ່າ ມາເລີ່ມຕົ້ນກັນເລີຍເນາະ ໜຸ່ມຫຼໍ່ຄົນນີ້ທີ່ຖືກກາຣັນຕີຈາກເວທີມິສເຕີຢູໄນເຕັດເອເຊຍ ຢ່າງໜຸ່ມບອຍ ໄຊຍະເວດ ມີກະແສແວ່ວໆຈາກແຫຼ່ງຂ່າວວົງໃນບອກວ່າ ທ້າວກຽມໂບກມືບາຍບາຍວົງການບັນເທີງແລ້ວ ແຕ່ຫັນໄປເອົາດີໃນດ້ານຂອງການເປັນໜຸ່ມທະນາຄານແທນ ເພາະມີພາບຫຼຸດອອກມາວ່າຢູ່ທີ່ທະນາຄານແຫ່ງໜຶ່ງ. ທະນາຄານເປັນຮູບດອກບົວບໍ່? ບໍ່ເວົ້າ ບໍ່ ຄົນລະອັນ. ຮູບດອກໄມ້. ອ່ະ ບໍ່ເດົາ ບໍ່ເດົາ ຄັນຊິເດົາປານນັ້ນຂຶ້ນພາບມາເລີຍ ອ່ະ ທ່ານຜູ້ຊົມ ອ່ະ ໄດ້ວ່າມີກະແສແວ່ວໆຊື່ໆວ່າເພິ່ນນັ້ນຊິກຽມໂບກມືບາຍບາຍແລ້ວ ຫັນໄປເອົາດີໃນການເປັນໜຸ່ມທະນາຄານແທນ. ຈະອຳລາວົງການຢ່າງຈິງ ຢ່າງຖາວອນ ປະມານນັ້ນ. ຕາມກະແສຂ່າວເມົາໆມາ ເຮົາກໍເລີຍນຳມາສະເໜີຕື່ມ ໄດ້ວ່າມາເສີບຕໍ່ໃຫ້ທຸກຄົນໄດ້ຮູ້ກັນ. ສ່ວນວ່າກະແສຂອງໜຸ່ມບອຍນີ້ຈະເປັນແທ້ຈັ່ງໃດ ດຽວເຮົາສຳພາດຕົ້ນສັງກັດຂອງໜຸ່ມບອຍມາຝາກກັນ. ແຕ່ທີ່ຈິງມັນກໍມີຄວາມເປັນໄປໄດ້ສູງໄດ໋ ເພາະວ່າໜຸ່ມບອຍນີ້ກໍຄືໄດ້ເຂົ້າພິທີໝັ້ນໄປເປັນທີ່ຮຽບຮ້ອຍແລ້ວ ແລ້ວກໍເອີ້ນວ່າເປັນການສ້າງຄອບຄົວຫັ້ນນະ ກໍຕ້ອງ ຄືຫຼາຍໆຄົນນີ້ກໍຄືຮູ້ແຫຼະ ວຽກງານໃນວົງການບັນເທີງນີ້ເປັນວຽກທີ່ແບບບໍ່ຄ່ອຍທີ່ຈະໝັ້ນຄົງໃນທາງດ້ານຂອງການງານອີ່ຫຍັງຕ່າງໆ ເພາະວ່າແບບ ຄືຊີ້ແຫຼະ ຄືເຮົາແຫຼະ ມີງານເຮົາກໍໄປເຮັດ ເວລາທີ່ບໍ່ມີງານກໍຢູ່ລະ ແມ່ນ ຈັ່ງຊີ້ ແຕ່ມັນເປັນວຽກທີ່ຄ່ອນຂ້າງທີ່ຈະອິດສະຫຼະ. ແມ່ນ ເມື່ອເວົ້າເຖິງເລື່ອງນີ້ມາ ເປັນຫຍັງ ນັດ ຄືມາຂຶ້ນແທ້ ນັດຄິດເຖິງໂພສໂພສໜຶ່ງຂອງສາວນ້ຳເຜິ້ງ. ເຈົ້າ. ຂອງສາວນ້ຳເຜິ້ງ ມິສວຽງຈັນ ນາງສາວນະຄອນຫຼວງວຽງຈັນ ຄືເພິ່ນໄດ້ໂພສໄປວ່າ ຄືວຽກໃນວົງການບັນເທີງນີ້ນະ